ພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືຄົ້ນຄວ້າກຳນົດແຜນຍຸດທະສາດ ແລະ ມາດຕະການ ເພື່ອບັນລຸເປົ້າໝາຍຜັນຂະຫຍາຍ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 6 ຂອງແຂວງບໍລິຄຳໄຊ ລະຫວ່າງແຂວງບໍລິຄຳໄຊ ຮ່ວມກັບສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 4 ກຸມພາ 2026 ທີ່ຫ້ອງປະຊຸມຫ້ອງວ່າການແຂວງບໍລິຄຳໄຊ. ພາຍໃຕ້ການເປັນປະທານຮ່ວມຂອງທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ ເລຂາພັກແຂວງບໍລິຄຳໄຊ, ທ່ານ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ມີຕາງໜ້າພະແນກການກົມກອງພະນັກງານຫຼັກແຫຼ່ງ ຮັບຜິດຊອບວຽກງານທີ່ກ່ຽວຂ້ອງໃນດ້ານຕ່າງໆ ທັງສອງຝ່າຍເຂົ້າຮ່ວມ. ຈຸດປະສົງໃນການລົງນາມເຊັນບົດບັນທຶກຮ່ວມກັນທັງສອງຝ່າຍໃນຄັ້ງນີ້ ກໍເພື່ອເປັນການຕົກລົງເຫັນດີເປັນເອກະພາບກັນໃນການຮ່ວມມືຄົ້ນຄວ້າເພື່ອກຳນົດຍຸດທະສາດການບັນລຸແຜນພັດທະນາຂອງແຂວງບໍລິຄຳໄຊ ເປັນຕົ້ນແມ່ນການຮ່ວມມືການຄົ້ນຄວ້າ, ວິເຄາະ ແລະ ການກຳນົດແຜນຍຸດທະສາດແບບມີວິທະຍາສາດ ແລະ ແທດເໝາະກັບສະພາບການຕົວຈິງ ເພື່ອຊຸກຍູ້ການຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນຄັ້ງທີ 8 ຂອງອົງຄະນະພັກແຂວງບໍລິຄຳໄຊ ພາຍໃຕ້ຄຳຂວັນ ເພີ່ມທະວີຄວາມເປັນແບບຢ່າງນຳໜ້າແຫ່ງການນຳພາຂອງພັກ, ສາມັກຄີເປັນປຶກແຜ່ນ ແລະ ເປັນເອກະພາບພາຍໃນພັກ, ຄຸ້ມຄອງລັດ, ຄຸ້ມຄອງສັງຄົມຕາມກົດໝາຍ, ພັດທະນາເສດຖະກິດສັງຄົມໃຫ້ມີຄວາມເຂັ້ມແຂງຕາມທິດສີຂຽວ ແລະ ຍືນຍົງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ 2026 ຫາ 2030 ຄັ້ງທີ 6 ຂອງແຂວງບໍລິຄຳໄຊ ເພື່ອໃຫ້ບັນລຸຫົກເປົ້າໝາຍ ແລະ 26 ແຜນວຽກຈຸດສຸມຕາມວິໄສທັດ, ສ້າງແຂວງບໍລິຄຳໄຊເປັນປະຕູເສດຖະກິດ, ແຫຼ່ງຜະລິດພະລັງງານ, ບໍລິການທາງຜ່ານ ແລະ ຄຸ້ມຄອງສິ່ງແວດລ້ອມແບບຍືນຍົງ ແລະ ສ້າງໄດ້ຍຸດທະສາດປີ 2030 ຫາ 2045 ແລະ ວິໄສທັດ 2030 ເຖິງປີ 2055 ຂອງແຂວງບໍລິຄຳໄຊ ທີ່ຈະກ້າວເດີນຕໍ່ໜ້າເພື່ອກ້າວຂຶ້ນສັງຄົມນິຍົມ. ໃນການລົງນາມເຊັນບົດບັນທຶກຮ່ວມກັນທັງສອງຝ່າຍ ແມ່ນເຫັນດີເປັນເອກະພາບຄົ້ນຄວ້າ ແລະ ວິເຄາະທ່າແຮງບົ່ມຊ້ອນ ເພື່ອຍູ້ແຮງເສດຖະກິດໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄຸນນະພາບທີ່ເຂັ້ມແຂງ ແລະ ຍືນຍົງ, ກຳນົດມາດຕະການເປົ້າໝາຍ, ຄົ້ນຄວ້າກົນໄກ ແລະ ວິທີການ ເພື່ອເຮັດໃຫ້ເສດຖະກິດມະຫາພາກຂອງແຂວງມີຄວາມແຂງແຮງໝັ້ນທ່ຽງ ແລະ ສ້າງເສດຖະກິດເອກະລາດເປັນເຈົ້າຕົນເອງຕາມທ່າແຮງບົ່ມຊ້ອນຂອງແຂວງ, ພັດທະນາຊັບພະຍາກອນມະນຸດ ແລະ ນະວັດຕະກຳການເຊື່ອມໂຍງເຊື່ອມຈອດພາກພື້ນສາກົນ, ຍຸດທະສາດການເຕີບໂຕສີຂຽວ ແລະ ອື່ນໆ. ເພື່ອເປັນບ່ອນອີງເຮັດໃຫ້ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າໄດ້ຮັບການຈັດຕັ້ງປະຕິບັດໄປຕາມທິດທາງແຜນການທີ່ໄດ້ກຳນົດໄວ້. ທັງສອງຝ່າຍຍັງໄດ້ລົງນາມເຊັນບົດບັນທຶກຮ່ວມກັນ. ຕາງໜ້າອົງການປົກຄອງແຂວງບໍລິຄຳໄຊໃຫ້ກຽດລົງນາມໂດຍແມ່ນທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ ເລຂາພັກແຂວງ ເຊັນຮ່ວມກັບທ່ານ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໂດຍມີບັນດາຄະນະອະນຸກຳມະການຮັບຜິດຊອບວຽກງານທີ່ກ່ຽວຂ້ອງໃນດ້ານຕ່າງໆ ທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ.